ໃຫ້ຫຼານຂຶ້ນຜູ້ດຽວ ແຖມຍັງໃຫ້ເງິນໜ້ອຍອີກ ໜ້ອຍອີກ. ມື້ນີ້ຍ່ານັອກລູກຫຼ້າ. ເອົາ ຢ່າງໜ້ອຍ ຢ່າງໜ້ອຍ. ເອົາຄືເກົ່າ ເອົາຄືເກົ່າລະ. ເອົາໂລດລູກ. ໄຖ່ໂທດມື້ໜຶ່ງ. ໃຫ້ຫຼານຂຶ້ນຜູ້ດຽວ. ອະອາຍຈວກຈັກ ຍ່ານຸມື້ຄືນນີ້ໜີທ່ຽວບໍ່ມາຂຶ້ນເວທີ ປ່ອຍໃຫ້ຫຼານສາວຂຶ້ນເວທີຄົນດຽວ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ ມາພົບມາພໍ້ກັບຂ້ອຍ ເຈ ເບົາລາວ. ຄລິບນີ້ເປັນເລື່ອງລາວຂໍ້ມູນຂ່າວສານກ່ຽວກັບນ້ອງອະອາຍເຊັ່ນເກົ່າເຊັ່ນເຄີຍເນາະ ເປັນເລື່ອງລາວກ່ຽວກັບຄວາມຮັກຄວາມແພງ ຄວາມໄວ້ເນື້ອເຊື່ອໃຈ ຫຍອກໃຍກັນລະຫວ່າງຫຼານກັບຍ່າເນາະ. ຍ່ານຸ ຫຼືວ່າບອດນຸກັບນ້ອງອະອາຍນີ້ເປັນຄົນທີ່ຕ້ອງຂຶ້ນຕີຄູ່ກັນຕະຫຼອດເວລາຢູ່ທາງເວທີຂອງສຽງວິຫົກ ທຸກໆຄືນທີ່ນ້ອງອະອາຍມີການສະແດງເນາະ. ແຕ່ວ່າຄ່ຳຄືນທີ່ຜ່ານມາມັນຜິດພາດອີ່ຫຍັງກໍບໍ່ຮູ້ ຍ່ານຸເພິ່ນຫຼອຍໄປປົດປ່ອຍຫຼືບໍ່ເນາະທ່ານຜູ້ຊົມເນາະ. ກ່ອນຈະໄປລົງເລື່ອງລາວທີ່ກ່ຽວຂ້ອງ ທ່ານຜູ້ຊົມ ເຮົາມາໂອ້ມາລົມກັນເລື່ອງກ່ຽວກັບແຜ່ນດິນໄຫວສາກ່ອນ. ມື້ນີ້ເນາະ ເປັນມື້ທີເທົ່າໃດແລ້ວ? ມື້ທີສອງເນາະ ມື້ທີສອງ ມື້ທີສາມແລ້ວ. ໄດ້ຍິນຂ່າວຄາວໜ່ວຍກູ້ໄພກໍພາກັນຫຼັ່ງໄຫຼໄປທີ່ປະເທດພະມ້າ ໂດຍສະເພາະຄັ້ງລ່າສຸດນີ້ກໍເປັນໜ່ວຍກູ້ໄພທາງກອງທັບໄທເນາະ. ໄທນີ້ສຸດຍອດນ້ຳໃຈອີ່ຫຼີ ຄົນໄທນີ້ສຸດຍອດ ເປັນທີ່ເພິ່ງ ເປັນເພື່ອນທີ່ດີໃຫ້ກັບເພື່ອນບ້ານອີ່ຫຼີ ເປັນໝ່ອງໃຫ້ເພື່ອນບ້ານມາທຳມາຫາກິນ ມີບ່ອນລ້ຽງປາກລ້ຽງທ້ອງ ແລ້ວກໍເປັນບ່ອນທີ່ເວລາທີ່ຕົກທຸກໄດ້ຍາກ ຄົນໄທນີ້ບໍ່ຖິ້ມພີ່ນ້ອງອ້ອມຂ້າງອີ່ຫຼີ ສົ່ງກອງທັບໄປ ທັງໆທີ່ນະ ປະເທດໄທກໍໄດ້ຮັບຜົນກະທົບ ເຈີແຜ່ນດິນໄຫວເຊັ່ນດຽວກັນ ຕຶກລາວບ້ານຊ່ອງຖະຫຼົ່ມທະລາຍ ປັດຈຸບັນນີ້ກໍຍັງກູ້ໄພບໍ່ທັນໄດ້ໝົດ ແຕ່ກໍຍັງມີນ້ຳໃຈແບ່ງໜ່ວຍກູ້ໄພຕົນເອງ ຕັ້ງວ່າ 50 ກວ່າຄົນໄປຊ່ວຍເຫຼືອປະເທດພະມ້າ ທ່ານຜູ້ຊົມເນາະ. ເອົາ ບາດນີ້ ອັນນີ້ເປັນເລື່ອງຂອງແຜ່ນດິນໄຫວ ກໍຂໍໃຫ້ທຸກຄົນປອດໄພກໍແລ້ວກັນ ຜູ້ທີ່ບໍ່ໄດ້ຮັບຜົນກະທົບກໍພາກັນສົ່ງກຳລັງແຮງໃຈໄປ ເປັນຕົ້ນແມ່ນສິນລະປິນຕ່າງໆ ໝໍລຳໂຕນ້ອຍ ນ້ອງອະອາຍ ນ້ອງຮັກແພງ ເຫຼົ່ານີ້ເປັນຕົ້ນ ກໍໄດ້ສົ່ງຂ່າວອອກມາໂພສເຄື່ອນໄຫວ ສົ່ງກຳລັງໃຈໄປໃຫ້ FC ແຟນຄລັບ ຫຼືວ່າຜູ້ຖືກກະທົບກັບໄພ. ອັນນີ້ເປັນເດັກລຸ້ນນ້ອຍ ແຕ່ວ່າມີຄວາມຮັບຜິດຊອບສູງຫຼາຍເນາະ ໂຕນ້ອງອະອາຍກໍໄດ້. ເລື່ອງລາວມັນເປັນໄປເປັນມາຄືແນວໃດ ກ່ຽວຂ້ອງກັບນ້ອງອະອາຍ ຂ້ອຍກໍບໍ່ໄດ້ສັງເກດເນາະ. ຂ້ອຍວ່າແລ້ວ ຂ້ອຍເບິ່ງຄລິບມື້ຄືນນີ້ ເຫັນຫຼາຍຄລິບ ເຫັນຄົນໂພສຫຼາຍຄັ້ງຫຼາຍຄາ ເປັນຫຍັງຄືຍ່ານຸຄືໄປຢືນຢູ່ໜ້າເວທີແກແດແກແດເນາະ ເອົາອັນນ່າ ມາໄລເອົາຕິບໄປໃຫ້ຜູ້ນີ້ໃຫ້ຜູ້ນັ້ນຢູ່ ເຫັນຄົນອັນນ່າ ຖ່າຍຮູບໄປລົງ ໂອ້ ລະວ່າ ຂ້ອຍກໍບໍ່ໄດ້ເອະໃຈເນາະ. ປົກກະຕິແລ້ວຊົ່ວໂມງນີ້ນະ ຍ່ານຸກໍຕ້ອງຂຶ້ນເວທີກັບຫຼານສາວອະອາຍຊັ້ນຕົວະເນາະ. ທຸກຄັ້ງທີ່ນ້ອງສາວອະອາຍໄດ້ຂຶ້ນໄປສະແດງ ຍ່ານຸຕ້ອງຈັບກະຕ່າຢືນຄຽງຂ້າງ ເປັນທັງບໍດີກາດ ເປັນທັງຜູ້ດູແລ ເປັນທັງຜູ້ ເຂົາເອີ້ນວ່າ ຈັບມາໄລໃຫ້ ຈັບເງິນໃຫ້ ຈັບກະຕ່າໃຫ້ເນາະ. ນ້ອງອະອາຍຮັບດອກເຫັດ ຮັບເງິນຈາກບັນດາ FC ພໍ່ແມ່ ຜູ້ທີ່ເອົາມາໃຫ້ຢູ່ທາງໜ້າເວທີ. ນ້ອງອະອາຍບໍ່ມີກະເປົາໃສ່ໃດ ບໍ່ມີຖົງສົ້ງຖົງເສື້ອທີ່ຈະໃຫ້ໃສ່ໃດ ກໍເລີຍວ່າຕ້ອງໃຫ້ຍ່ານຸເປັນຜູ້ຮັບຜິດຊອບໄປດູແລຫຼານເນາະ ເປັນຜູ້ດູແລທົ່ວໄປຫັ້ນແຫຼະ. ໃນເມື່ອມື້ວານນີ້ ຂາດຍ່ານຸໄປ ຜູ້ໃດທຳໜ້າທີ່ແທນທ່ານຜູ້ຊົມ? ກໍໜ້າຈະເປັນຕະຫຼົກຜູ້ໜຶ່ງບໍ ຕະຫຼົກທ່ານໜຶ່ງບໍ? ແລ້ວຜູ້ໃດຮູ້ແດ່ ຍ່ານຸມື້ວານນີ້ເພິ່ນຫຼອຍໄປໃສ? ການທີ່ຫຼອຍໄປ ບໍ່ມາຮັບຜິດຊອບ ບໍ່ມາເຮັດໜ້າທີ່ຂອງຕົນເອງ ກໍເຈີນ້ອງອະອາຍຈວບຢັບ ຕ້ອງໄດ້ເສຍເງິນໄປຫຼາຍຮ້ອຍເຕີບ ຄ່າປິດປາກນ້ອງອະອາຍ ບໍ່ໃຫ້ນ້ອງອະອາຍເວົ້າຫຼາຍ ບໍ່ໃຫ້ນ້ອງອະອາຍຈົ່ມຫຼາຍເນາະ. ລະບາດນີ້ສຳຜັດວ່າໃຫ້ຜູ້ໜຶ່ງແລ້ວ ບາດນີ້ຍັງຜູ້ໜຶ່ງບາດນີ້ ຢູ່ເທິງເວທີ ໂອ້ຍ ມີຫຼາຍຄົນ ຫົກເຈັດຄົນກໍນັບໄດ້ບາດນີ້. ທຳອິດເພິ່ນຈະເອົາໃຫ້ນ້ອງອະອາຍນະ ເຊັ່ນ ໃບ 20 ບາດບໍ ອັນໃບສີຂຽວໆອັນນັ້ນເນາະ ໃບ 20 ບາດ. ໄທຍັງມີບໍ່ 10 ບາດ? 10 ບາດບໍ່ມີເນາະ ໜ້າຈະມີແຕ່ 20 ບາດບໍເນາະ. ເອົາໃບຂຽວໆຫັ້ນແຫຼະ ເອົາໃຫ້ສອງສາມໃບ. ນ້ອງອະອາຍກໍວ່າ ບໍ່ເອົາເດ້ ນ້ອງອະອາຍວ່າ ປ່ອຍໃຫ້ຫຼານຂຶ້ນເວທີຄົນດຽວ ບໍ່ຮັບຜິດຊອບ ແລະຍັງຊິເອົາມາໃຫ້ ເອົາເງິນໃຫ້ໜ້ອຍດຽວໜຶ່ງ ບໍ່ເອົາວ່າຊັ້ນ. ກໍຈຳເປັນໄດ້ຄວັກເອົາອອກມາຕື່ມ ທ່ານຜູ້ຊົມ. ເບິ່ງແລ້ວກໍໜ້າຈະ ຫຼາຍຮ້ອຍເຕີບຫັ້ນແຫຼະນະ ໃຫ້ນ້ອງອາຍເນາະ 300-400 ໃຫ້ນ້ອງອາຍໄປແລ້ວ ບັດນີ້ຍັງນົກພົງສະກອນ ແລ້ວບັດນີ້ ເອົາ ຍ່າງມາບັດນີ້ ເອົາໃຫ້ 100 ບໍ່ ເອົາໃຫ້ 200 ກໍບໍ່ ກໍໃຫ້ອີກຫຼາຍເຕີບທ່ານຜູ້ຊົມ. ອັນນີ້ແຫຼະ ຄ່າໂຕນຮ້ານ ຄ່າໂດດງານກໍເປັນອັນນີ້ແຫຼະ. ນອກຈາກນັ້ນກໍຍັງມີຫຼາຍຜູ້ຫຼາຍຄົນອີກຕື່ມ. ໂອ້ຍເນາະ ບໍ່ຮູ້ວ່າມື້ວານນີ້ນັດເຈີຊູ້ນັດເຈີແຟນຢູ່ເຈໃດເນາະ ອັນນ່າ ບອດນຸກໍໄດ້ເນາະ ຈຶ່ງປ່ອຍໃຫ້ຫຼານສາວອາອາຍຂຶ້ນເຄວງຄວາຍຜູ້ດຽວ. ແຕ່ຂ້ອຍເຊື່ອວ່າເນາະ ກໍປ່ອຍໃຫ້ລາວອອກໄປຫັ້ນແຫຼະ ແຕ່ລະມື້ກໍໃຫ້ລາວຈຳເຈຢູ່ບ່ອນເກົ່າຫຼາຍເນາະ. ໄປກໍບໍ່ເປັນຫຍັງ ເຂົາກໍຈະບອກຈະກ່າວກັນຫັ້ນແຫຼະ ຢູ່ໃນວົງໃນເຂົາ. ບອດນຸບອດນົກເຂົາເປັນຄົນທີ່ໃຈສະປອດຢູ່ແລ້ວ ບໍ່ໄດ້ບັງຄັບກັນເຈົ້າຕ້ອງມາຫຼືບໍ່ມາ. ອີກຢ່າງເຂົາກໍເປັນທີມງານຜູ້ບໍລິຫານເນາະ ຂາດດ້າມມືກໍບໍ່ເປັນອີ່ຫຍັງດອກ. ຍັງມີຜູ້ດູແລນ້ອງອາອາຍຫຼາຍຄົນມາກໜ້າຫຼາຍຕາຢູ່ ເພາະວ່າທີມງານຂອງສຽງວິຫົກເປັນ 200-300 ກວ່າຊີວິດ. ຜູ້ນີ້ບໍ່ຢູ່ ຜູ້ນັ້ນກໍທຳໜ້າທີ່ແທນໄດ້ ມັນປະສົມປົນເປກັນໄປ. ທຸກຕຳແໜ່ງມີຄວາມສາມາດທີ່ສະຫຼັບສັບປ່ຽນກັນໄດ້. ອັນນີ້ເປັນທີມງານຜູ້ບໍລິຫານ ເຂົາເອີ້ນວ່າບໍລິຫານກັນແບບພີ່ແບບນ້ອງ ຜູ້ນີ້ບໍ່ຢູ່ກັບຜູ້ນັ້ນແທນ ຜູ້ນັ້ນບໍ່ຢູ່ກັບຜູ້ນີ້ໄປ. ມັນເປັນແບບນີ້. ກະເບິ່ງຍ່ານຸມາມື້ຄືນນີ້ກະຍ່າງເຊຊ້າຍເຊຂວາ ອັນຄືນົກພົງສະກອນວ່າແທ້ບໍ່ເນາະ ເພິ່ນໄປອົກຫັກອີກແລ້ວບໍ່ ຫຼືວ່າຈັ່ງໃດເນາະ. ຫວັງວ່າມື້ນີ້ມີງານບໍ່? ເຮີ ມື້ນີ້ພັກງານ ທ່ານຜູ້ຊົມ ມື້ນີ້ພັກງານ. ມື້ອື່ນໜ້າຈະເປັນສີສະເກດເນາະ ເຫັນນ້ອງອາອາຍເວົ້າມື້ເຊົ້ານີ້ເປັນສີສະເກດ ແຕ່ວ່າຍັງບໍ່ເຫັນການເຄື່ອນໄຫວຂອງຕົວນ້ອງອາອາຍຕອນແລງນີ້ເລີຍ. ບໍ່ຮູ້ວ່າກິນຈັ່ງໃດຢູ່ຈັ່ງໃດເນາະ. FC ທາງຝັ່ງລາວນີ້ ປັດຈຸບັນນີ້ຄິດຮອດຫຼາຍເດີ ຢາກຊອກຫາຂໍ້ມູນຂ່າວສານຢູ່ ແຕ່ວ່າກໍບໍ່ເຫັນເດີ. ຄັນວ່າຜູ້ໃດເຫັນຄລິບຂອງນ້ອງອາອາຍ ກໍພະຍາຍາມສົ່ງມາໃຫ້ເຈບ່າວລາວແດ່ວ່າມີການເຄື່ອນໄຫວອີ່ຫຍັງແດ່ເນາະ. ເຈບ່າວລາວກໍຈະໄດ້ເອົາອອກມາເຮັດຂ່າວ ຢາກໄດ້ຂໍ້ມູນໃໝ່ໆເນາະ ການເຄື່ອນໄຫວໃໝ່ໆຂອງນ້ອງອາອາຍເນາະ. ເອົາ ຄລິບນີ້ກໍຊິບໍ່ເວົ້າຫຼາຍຢາຍຫ່າງທ່ານຜູ້ຊົມເນາະ ເປັນເລື່ອງລາວ ບໍ່ມີອີ່ຫຍັງມາກມາຍດອກ ເປັນການເຄື່ອນໄຫວ ເປັນການເວົ້າຫຍອກເວົ້າໃຍກັນລະຫວ່າງຫຼານກັບຍ່າເນາະ. ນ້ອງອາອາຍກໍບໍ່ໄດ້ເວົ້າຕັ້ງໃຈເວົ້າ ທັງເວົ້າທັງຍິ້ມ ໄປເວົ້າແຊະເວົ້າຫຍັງກັນຊື່ໆດອກທ່ານຜູ້ຊົມເນາະ. ເອົາ ຄລິບນີ້ກໍຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດ ມີຕໍ່ເຈບ່າວລາວ ຫຼືວ່າມີຕໍ່ຄລິບນີ້ ການເຄື່ອນໄຫວຂອງນ້ອງອາອາຍ ກໍສາມາດສົ່ງຂ່າວມາຫາເຈບ່າວລາວໄດ້. ຝາກທຸກຄົນກົດໄລ ແລ້ວກໍກົດແຊ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາເນາະ. ທຸກມື້ນີ້ເປັນໂລກໂລກາພິວັດ ຍິ່ງຈະເລີນຍິ່ງກ້າວໜ້າ ຍິ່ງມີຄວາມສ່ຽງ. ສິ່ງທີ່ເຮົາບໍ່ເຄີຍເຈີ ເຮົາກໍຈະເຈີ, ສິ່ງທີ່ເຮົາບໍ່ເຄີຍພົບ ເຮົາກໍຈະພົບຈະພໍ້, ດັ່ງເຊັ່ນແຜ່ນດິນໄຫວ, ໄຟໄໝ້ ແລ້ວກະນ້ຳຖ້ວມ ມັນເກີດເປັນປະຈຳ. ຄືມື້ນີ້ເຈບ່າວລາວກໍອີ່ລ້າງອີ່ເຫຼືອ ສາເຫດທີ່ມາເຮັດຄລິບຊ້າກໍເພາະແນວນີ້ແຫຼະ. ໄຟໄໝ້ຕັ້ງແຕ່ມື້ຄືນນີ້ 10 ໂມງ ເຈບ່າວລາວກໍຮູ້ແລ້ວ ກໍຄິດວ່າມັນຈະບໍ່ລາມຂະໜາດນີ້. ຢູ່ຫຼັງບ້ານເຈບ່າວລາວເປັນປ່າໄມ້ໃຫຍ່ເດ້ ກວ້າງເຕີບ. ຕື່ນເຊົ້າມາເຮັດໃດ ມາລາມຢູ່ຫຼັງບ້ານຕົນເອງ ລະຫ່າງຈາກກຳແພງບ້ານໄປປະມານ 4-5 ແມັດ. ເອົາລະບາດນີ້ ຕອນເຊົ້າມື້ນີ້ເຈບ່າວລາວກໍເລີຍຫົດກຸມຫົດນ້ຳ ມັນບໍ່ມີຫຍັງສາຍ ທໍ່ນ້ຳກໍສາຍນ້ອຍໆ ເອົາຄຸຕັກນ້ຳໄປແລ້ວ ຫົດແຊະໆຢູ່. ໂອ້ ດັ່ງທີ່ຄລິບທີ່ເຈບ່າວລາວເຮັດລົງແຫຼະທ່ານຜູ້ຊົມ ລອດລົ້ມລອດຕາຍ. ເອົ້າ ຂໍໃຫ້ທຸກຄົນຢູ່ລອດປອດໄພ ເຮັງໆ ລ່ຳໆ ລວຍໆ ເດີ. ຄລິບນີ້ຂໍຝາກຝັງໄວ້ສ່ຳນີ້ແຫຼະ. ສະບາຍດີ.